ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້າພະເຈົ້າອີກເທື່ອໜຶ່ງເນາະ ອາຈານກຽງໄກ ອຸ້ມວົງ. ມື້ນີ້ຂ້າພະເຈົ້າໄດ້ອັດຄລິບກ່ຽວກັບການເຮັດຄະແນນເນາະ ປະຈຳເດືອນຂອງນັກຮຽນເນາະ, ແຕ່ວ່າຄລິບນີ້ເໝາະສຳລັບແກ່ບັນດາຄູອາຈານທີ່ເປັນຄູປະຈຳຫ້ອງເນາະ ທີ່ໃນແຕ່ລະເດືອນຕ້ອງມີພັນທະໜ້າທີ່ໃນການເຮັດຄະແນນສະຖິຕິປະຈຳເດືອນເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງມີວິທີການທີ່ມັນສະດວກ ວ່ອງໄວໃນການຈັດຄະແນນລະດັບທີ ຈັດຄະແນນສະເລ່ຍເນາະ ຂອງນັກຮຽນ. ເຮົາມາເບິ່ງນຳກັນເລີຍ. ຂ້າພະເຈົ້າມີໄຟລ໌ລາຍຊື່ນັກຮຽນວັນນີ້ນະ. ກ່ອນອື່ນຂໍໂທດພວກນ້ອງໆນັກຮຽນເນາະ ທີ່ເອົາລາຍຊື່ມານີ້ເນາະ. ອັນນີ້ແມ່ນລາຍຊື່ຂ້າພະເຈົ້າໄດ້ນຳມານີ້ ສ່ວນຄະແນນນີ້ເປັນການຄະແນນທີ່ຂ້າພະເຈົ້າສົມມຸດຂຶ້ນມາ ບໍ່ແມ່ນຄະແນນຈິງຂອງພວກນ້ອງເນາະ, ກໍຂໍໂທດນຳເນາະ. ເອົາ ເຮົາມາເລີ່ມທີ່ວ່າຍັງຫ້ອງທີ່ເຮົາຈະຄິດໄລ່ນີ້ມີຢູ່ສີ່ເນາະ ສີ່ຫ້ອງ ຄະແນນລວມ ຄະແນນສະເລ່ຍ ອັນດັບທີ ພ້ອມດ້ວຍໝາຍເຫດ. ໃນໝາຍເຫດນີ້ ຂ້າພະເຈົ້າຈະນຳໃຊ້ຄຳສັ່ງວ່າຕົກ ຫຼືວ່າຜ່ານເນາະ. ເຮົາມາເລີ່ມຄິດໄລ່ກັນເລີຍ. ໃນຫ້ອງທີ່ເປັນຄະແນນລວມນີ້ ຂ້າພະເຈົ້າຈະນຳໃຊ້ຄຳສັ່ງ AutoSum ເນາະ ໂດຍການຄຸມສີແຕ່ລາຍວິຊາທຳອິດຮອດລາຍວິຊາສຸດທ້າຍ. ຫຼັງຈາກນັ້ນມາເລືອກຢູ່ Sum ເນາະ ຄລິກ Sum ເຮົາຈະໄດ້ຄະແນນລວມນະ. ເມື່ອໄດ້ຄະແນນລວມໃນແຖວທຳອິດແລ້ວ ເຮົາດັບເບິນຄລິກຢູ່ເຈຕົວນີ້ ໃຫ້ເປັນຮູບໝາຍບວກສີດຳນີ້. ຫຼັງຈາກນັ້ນດັບເບິນຄລິກ ຄລິກສອງສາມບາດ ເຮົາຈະໄດ້ໜ້າປະມານຈົນຮອດຜູ້ສຸດທ້າຍເນາະ. ໃນຄະແນນສະເລ່ຍເຊັ່ນດຽວກັນເນາະ, ເຮົາຄຸມແຕ່ລາຍວິຊາທຳອິດຮອດລາຍວິຊາສຸດທ້າຍເນາະ ແລະ ນະ ເຮົາຕ້ອງບໍ່ໃຫ້ຄຸມມາຈົນຮອດຄະແນນລວມເນາະ. ຖ້າເຮົາຄຸມມາຮອດນີ້ ການສະເລ່ຍເຮົາຈະຜິດພາດເນາະ ຫຼືວ່າບໍ່ຖືກຕ້ອງຕາມຄວາມຈິງ. ເຮົາຈະຄຸມສະເພາະແຕ່ລາຍວິຊາ ມີເທົ່າໃດວິຊາຄຸມເທົ່ານັ້ນເນາະ. ຫຼັງຈາກນັ້ນມາເລືອກ Average ເນາະ ແປວ່າສະເລ່ຍນະ ເຮົາຈະໄດ້ແລ້ວເນາະ ສະເລ່ຍ. ໃນກໍລະນີທີ່ເຮົາເລືອກມານີ້ ອາດຈະເປັນແນວນີ້ເນາະ ມີຫຼັງຈຸດຫຼາຍໂພດເນາະ. ເພາະສະນັ້ນ ໃຫ້ມາເບິ່ງຕົວນີ້ ຖ້າຄລິກລູກສອນຕົວນີ້ ຄລິກລູກສອນໄປທາງຊ້າຍມື ສະແດງວ່າເພີ່ມຫຼັງຈຸດເນາະ. ຖ້າລູກສອນມາທາງຂວາມື ຫຼັງຈຸດຈະຫຼຸດລົງເນາະ. ແລ້ວເຮົາມາຄລິກຢູ່ຂວາມື ເຮັດໃຫ້ຫຼັງຈຸດຫຼຸດລົງພຽງສອງໂຕ ຫຼັງຈຸດສອງໂຕ. ບໍ່ຈະເຮົານິຍົມໃສ່ຫຼັງຈຸດສອງໂຕເນາະ. ອັນນັ້ນດັບເບິນຄລິກນະ ຈະໄດ້ຄະແນນສະເລ່ຍເນາະ. ຕໍ່ໄປແມ່ນການຈັດລະດັບທີ. ໃນການຈັດລະດັບທີນີ້ຈະນຳໃຊ້ສູດ Rank ເນາະ, ຄລິກໃສ່ຫ້ອງຈັດລະດັບທີທຳອິດ, ຫຼັງຈາກນັ້ນມາເຂົ້າ fx ເນາະ, ມັນຈະປາກົດໜ້າຂຶ້ນມາຕົວນີ້ເນາະ. ເພາະສະນັ້ນ ຖ້າມັນບໍ່ປາກົດຄຳສັ່ງ ຖ້າຫາຄຳສັ່ງ Rank ຕົວນີ້ບໍ່ເຫັນເນາະ, ແມ່ນໃຫ້ຄລິກ On ຢູ່ນີ້ ໃຫ້ຄລິກ On ຢູ່ນີ້. ຫຼັງຈາກນັ້ນມາເລືອກຄຳວ່າ Rank ເນາະ RANK ເນາະ ນີ້ ອັນນີ້ກົດໂອເຄ ມັນຈະມາ pop up ໜ້າຂຶ້ນ Function Argument ຕົວນີ້ເນາະ. ຄຳວ່າ Number ຕົວນີ້ໝາຍເຖິງວ່າເຮົາຊິເນາະ ເອົາຖານໃດມາເປັນເງື່ອນໄຂທີ່ຈະຈັດລະດັບທີເນາະ. ຂ້າພະເຈົ້າຈະເອົາຖານ Q ນີ້ມາເປັນຕົວຫຼັກເນາະ. ຖານ Q ເລີ່ມຕົ້ນດ້ວຍຫ້ອງແຖວ 14 ຄລິກໃສ່ນີ້ Q14 ເປັນຕົວຫຼັກເນາະ. ບາດນີ້ Difference ຕົວນີ້ໝາຍເຖິງເນື້ອທີ່ Difference ຕົວນີ້ໝາຍເຖິງເນື້ອທີ່ທີ່ເຮົາຈະຈັດລະດັບທີແຕ່ໃສຫາໃສເນາະ. ຕົວນີ້ເຮົາຈະເລືອກຄຸມແຕ່ລະດັບທຳອິດຈົນຮອດລະດັບສຸດທ້າຍຂອງຂໍ້ມູນເຮົານີ້ ດຶງມາໂລດຈົນຮອດຂໍ້ມູນສຸດທ້າຍເນາະ. ປຶບ ນີ້ ເຮົາຈະໄດ້ເນື້ອທີ່ທີ່ເຮົາຈະຈັດຕົວນີ້ ແຕ່ Q14 ຮອດ Q28 ເນາະ. ນີ້ເຫັນບໍ່ Q14 Q28. ຫຼັງຈາກນັ້ນຄຸມສີຢູ່ນີ້ເພື່ອຈະລັອກສູດໄວ້ ໂດຍການກົດ F4 ໃນແປ້ນຄີບອດເນາະ ເພື່ອຈະລັອກສູດໄວ້. ບາດນີ້ມາຮອດຕົວວ່າ Order ໃນ Order ຕົວນີ້ເນາະ ໝາຍເຖິງຄຳສັ່ງເນາະ ຄຳເງື່ອນໄຂໃດໜຶ່ງເນາະ. ຖ້າຫາກວ່າກົດ 0 ຖ້າຫາກວ່າຕື່ມ 0 ໃສ່ນີ້ເນາະ ຄຳສັ່ງຕົວນີ້ນະ ມັນຈະຈັດຜູ້ທີ່ຄະແນນຫຼາຍສຸດ ມັນຈະຈັດໃຫ້ລຳດັບທີໜຶ່ງເນາະ ແລະ ຖ້າເຮົາໃສ່ແຕກຕ່າງຈາກສູນ ໃສ່ເລກ 5 ເລກ 6 ກໍແລ້ວແຕ່ເນາະ ໝາຍເຖິງເລກທີ່ບໍ່ແມ່ນສູນ ມັນຈະຈັດໃຫ້ຜູ້ທີ່ໄດ້ຄະແນນໜ້ອຍສຸດເປັນທີໜຶ່ງເນາະ ຜູ້ທີ່ໄດ້ຄະແນນຫຼາຍສຸດເປັນຄະແນນສຸດທ້າຍເນາະ ແລະ ຄຳສັ່ງຕົວນີ້ເນາະ ມັນຈະເໝາະສົມແກ່ການຈັດກ່ຽວກັບກິລາບໍເນາະ ເຮົາໃສ່ວ່າແລ່ນເນາະ ແລ່ນໄລຍະ 100 ແມັດຈັ່ງຊີ້ ໃຜໃຊ້ເວລາໜ້ອຍສຸດເປັນຜູ້ໄດ້ທີໜຶ່ງເນາະ. ໃນກໍລະນີນີ້ເຮົາຈັດລະດັບຄະແນນ ເຮົາຕ້ອງໃສ່ຄະແນນຫຼາຍສຸດໄປທີໜຶ່ງ ເຮົາຈຶ່ງໃສ່ເລກ 0 ເນາະ ຫຼັງຈາກນັ້ນກົດໂອເຄ ເຮົາຈະໄດ້ມາແລ້ວນີ້ນະ ເບີທຳອິດໄດ້ 13 ເມື່ອເຮົາໄດ້ແລ້ວສູດທຳອິດນີ້ ຄະແນນ 13 ຕໍ່ໄປເຮົາກໍດັບເບິນຄລິກຢູ່ແຈນີ້ ປຶບໆ ນະ ຄະແນນຈະແລ່ນລົງ ລະດັບທີ່ຈະແລ່ນລົງມາ ມາສັງເກດເບິ່ງ ຜູ້ທີໜຶ່ງໄດ້ 8.58 ຜູ້ທີສອງ 8.00 ເນາະ ຜູ້ທີສາມ 7.58 ແລະ ຄະແນນຕໍ່ກັນ 7.58 ກັບຜູ້ທີສາມຄືກັນ ເພາະສະນັ້ນມັນຈະບໍ່ມີຜູ້ທີສີ່ເນາະ ມັນຈະເປັນຜູ້ທີຫ້າເລີຍ ເພາະຜູ້ທີສາມສອງຄົນເນາະ ແລະ ໂອເຄ ເຮົາໄດ້ແລ້ວໃນການຈັດຄະແນນ ຈັດລະດັບທີ ຕໍ່ໄປແມ່ນການນຳໃຊ້ໝາຍເຫດນະ ຖ້າວ່າຄະແນນສະເລ່ຍນີ້ຫາກຫຼຸດ 5 ນີ້ຄືແນວນີ້ຈະຕົກເນາະ ຖ້າຫາກວ່າໄດ້ກາຍ 5 ເນາະ ໃຫຍ່ກວ່າຫຼືເທົ່າກັບ 5 ແມ່ນຜ່ານ ເຮົາຈະນຳໃຊ້ສູດຕົວນີ້ ເຮົາຈະໃສ່ສູດ if ເນາະ ຖ້າເທົ່າກັບ if ຖ້າວ່າເນາະ ຖ້າວ່າເງື່ອນໄຂຢູ່ຫ້ອງ Q ນີ້ເນາະ ເອົາຄະແນນສະເລ່ຍເປັນເງື່ອນໄຂ ຫາກ Q ນີ້ຫາກໃຫຍ່ກວ່າຫຼືເທົ່າກັບ 5 ເນາະ ໃຫຍ່ກວ່າຫຼືເທົ່າກັບ 5 ຈະມີຄວາມໝາຍວ່າຈະຕອບສະໜອງຕາມເງື່ອນໄຂວ່າຜ່ານນີ້ ແລະ ນອກຈາກນັ້ນເດ້ບັດນີ້ ນອກຈາກບໍ່ແມ່ນ 5 ເດ້ບັດນີ້ ນອກຈາກບໍ່ໃຫຍ່ກວ່າຫຼືເທົ່າກັບ 5 ເດ້ ສະແດງວ່າໜ້ອຍກວ່າ 5 ຈະມີເງື່ອນໄຂວ່າຕົກບັດນີ້ເນາະ ຕົກ ໂອເຄເນາະ ອັດວົງເລັບອັນນີ້ ແລ້ວຈັ່ງກົດ Enter ເຮົາຈະໄດ້ນີ້ ແລ້ວຈະດັບເບິນຄລິກຢູ່ແຈນີ້ ເຮົາເບິ່ງນຳກັນ ຜູ້ທີ່ຜ່ານ ໂອເຄ ຜ່ານ ຜ່ານ ຜູ້ທີ່ຕົກ ເຮົາເບິ່ງນີ້ 3.50 4.58 ນະເນາະ ນີ້ 4.08 ນີ້ ຜູ້ທີ່ຕົກເນາະ 4.08 ເນາະ ໂອເຄ ຖືວ່າເປັນການສຳເລັດເນາະ. ອັນນີ້ເນາະ ຂ້າພະເຈົ້າມີແນວເພີ່ມເຕີມ ມີແນວຕື່ມອີກໜຶ່ງເນາະ ແລະ ຜູ້ທີ່ເຫັນວ່າເປັນແນວນີ້ນີ້ ມັນລາຍຕາຫຼາຍນີ້ເນາະ ຢາກເພີ່ມສີໃຫ້ມັນ ໃຫ້ຕົກໃຫ້ເປັນສີແດງຊະ ອ້າວ ຂ້າພະເຈົ້າຈະຄຸມຢູ່ນີ້ຕື່ມອີກບາດໜຶ່ງເນາະ ໃຜສົນໃຈ ບໍ່ພຽງແຕ່ຈະເຮັດຢູ່ໃນຄະແນນຕົກ ຄະແນນ ສາມາດເຮັດແນວ ໄປເຮັດຕາມທີ່ເຮົາຕ້ອງການໄດ້ເນາະ ການໃສ່ສີອັດຕະໂນມັດຕາມຄຳສັ່ງ ຕາມເງື່ອນໄຂ ຄຸມສີແຕ່ຕົ້ນຈົນຮອດປາຍເນາະ ຈົນຮອດສຸດທ້າຍ ຫຼັງຈາກນັ້ນມາເຂົ້າ condition formatting ເນາະ ແລ້ວມາເຂົ້າ new rule ເນາະ ມາເຂົ້າ format only cell ເນາະ ໂອເຄ cell value ໂອເຄ ຖືກຕ້ອງແລ້ວ ຕອນນີ້ມາເລືອກຕົວນີ້ equal to ໝາຍເທົ່າກັບຫຍັງເນາະ ເທົ່າ ຊິຫາຕົວເງື່ອນໄຂໃຫ້ມັນ ເອົາຕົວວ່າຕົກນີ້ເນາະ ຕົວເທົ່າຕົກນີ້ ຫຼືເຮົາຊິພິມເປັນພາສາລາວກໍໄດ້ ຕອນນີ້ເຮົາພິມວ່າຕົກຢູ່ນີ້ ຖ້າວ່າຕົກແລ້ວ ຊິໃຫ້ເປັນຮູບແບບຫຍັງ ມາເຂົ້າ format ຄຳວ່າຕົກໃຫ້ເປັນຮູບແບບ ເອົາໃສ່ຕົກເຂັມ ສີຫຍັງ ເປັນສີແດງ ສີແດງແລ້ວມີຫຍັງ ໃຫ້ມີຫຍັງແດ່ ໃຫ້ມີຂີດກ້ອງ ກໍໃສ່ຂີດກ້ອງໃຫ້ມັນ ຄືແນວນີ້ ຮູບແບບມັນນີ້ fill ມັນເດ້ ພື້ນມັນເດ້ ເປັນສີຫຍັງ ພື້ນນີ້ ພື້ນຫ້ອງມັນນີ້ ໃຫ້ເປັນສີເທົາໆຈັກໜ່ອຍ ຫຼັງຈາກນັ້ນກົດໂອເຄ ໂອເຄ ເດ້ ເບິ່ງເດີ ນີ້ ຜູ້ທີ່ຕົກນີ້ ນີ້ ມັນຈະເປັນສີແດງ ແລະ ມີພື້ນສີເທົາໆເນາະ. ເພາະສະນັ້ນເຮົາມາລອງວ່າ ໃຫ້ເອົາຄະແນນຂຶ້ນເບິ່ງຜູ້ນີ້ເນາະ ເຮົາກໍຈະໄດ້ຕື່ມຄະແນນພວກນີ້ເປັນ 27 77 ອັນນີ້ໃຫ້ມັນກາຍ ໃຫ້ມັນສະເລ່ຍກາຍຫ້າເນາະ ປຶບ ແມ່ນບໍ່? ນີ້ ແຕ່ກ່ອນນີ້ເປັນສີ ເອົາ ໂອເຄ ເອົາ ໂອ້ ເອົາ ຂໍໂທດຫຼາຍໆ ແຕ່ກ່ອນນີ້ເປັນສີແດງເນາະ ນີ້ຄືແນວນີ້ ສອງ ສອງ ມານີ້ ນີ້ ໄຟຕົກນີ້ເປັນສີແດງ ແລະ ຖ້າເຮົາເພີ່ມຄະແນນຕົວນີ້ເຂົ້າ ນີ້ມັນຈະໄລ່ໃຫ້ອັດຕະໂນມັດເລີຍ ນີ້ ສີແດງຈະໝົດໄປໃນຕົວນີ້ເນາະ ເອົາ ແຕ່ວ່າມາຮອດນີ້ເນາະ ຫວັງວ່າຈະມີຜົນ ມີປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ຄູອາຈານຜູ້ທີ່ກຳລັງມີບັນຫາກ່ຽວກັບການໃຫ້ຄະແນນເນາະ ອັນນີ້ກະຂໍຝາກໄວ້ນຳເນາະ ມີຜິດພາດປະການໃດກໍຂໍອະໄພເນາະ ມີຄອມເມັນໄດ້ເນາະ ເອົາ ຂໍຂອບໃຈ.